Liquidity ແມ່ນຫຍັງ ແລະ ມັນມີຄວາມໝາຍຫຍັງ ແລະ ມັນກ່ຽວຫຍັງກັບຕະຫຼາດ? ສະບາຍດີທຸກຄົນ, ຄລິບວິດີໂອນີ້ມາຢູ່ກັບແຈັກ PMC ນະ. ດຽວຄລິບວິດີໂອນີ້ຈະມາອະທິບາຍສັ້ນໆໃຫ້ທຸກຄົນເຂົ້າໃຈກ່ຽວກັບ Liquidity ເນາະ ວ່າມັນມີຄວາມໝາຍຫຍັງໃນຕະຫຼາດເນາະ. ດຽວຄລິບວິດີໂອນີ້ມາຟັງນຳກັນພາຍໃນ 1 ນາທີ. Liquidity ເນີ້ຍ ມັນສາມາດໃນການຊື້ ແລະ ໃນການຂາຍຊັບສິນໃນລາຄາຂອງມັນໄດ້ເນາະ ໂດຍທີ່ລາຄາຂອງມັນນັ້ນບໍ່ມີການປ່ຽນແປງເລີຍ. ເວົ້າງ່າຍໆກໍຄື ຖ້າວ່າມີຄົນຊື້ ແລະ ຄົນຂາຍຢູ່ໃນຕະຫຼາດຫັ້ນ ມັນແຮ່ງຈະມີ liquidity ຫຼາຍກວ່າເກົ່າເນາະ ຫຼືວ່າສູງກວ່າເກົ່າເລີຍ. ຍົກຕົວຢ່າງ ໂຕແຈັກເນີ້ຍຢາກຂາຍຫຼຽນເນາະ ຫຼືວ່າຢາກຂາຍ 1 BTC ຈັ່ງຊີ້ ແລ້ວມີຄົນເນີ້ຍທັກມາຊື້ນຳແຈັກທັນທີເລີຍເນາະ ໃນລາຄາປັດຈຸບັນນະ ລາຄາຂອງຕະຫຼາດເລີຍເນາະ ລາຄາຫຼຽນໃນປັດຈຸບັນເນີ້ຍ ລາຄາ BTC ນີ້ຢູ່ທີ່ເທົ່າໃດ ແລະ ມີຄົນມາຊື້ນຳແຈັກທັນທີເນີ້ຍ ໃນລາຄາຂອງຕະຫຼາດນັ້ນ ສະແດງວ່າໃນຕະຫຼາດຫັ້ນມີ liquidity ແຫຼະເນາະ. ແຕ່ວ່າຖ້າວ່າແຈັກເນີ້ຍຂາຍ 1 BTC ແມ່ນບໍ່ ໄດ້ຂາຍອອກຢູ່ ແຕ່ວ່າລາຄາຂອງມັນຫັ້ນຕ່ຳເນາະ ຕ່ຳກວ່າລາຄາຕະຫຼາດເນີ້ຍ ສະແດງວ່າໃນຕະຫຼາດຫັ້ນເນາະ ກໍຖືວ່າມີ liquidity ຕ່ຳເນາະ. ຖ້າວ່າໄດ້ລາຄາຕະຫຼາດເນາະ ໄດ້ລາຄາຕາມຕະຫຼາດ ລາຄາປັດຈຸບັນເລີຍ ກໍຖືວ່າມີ liquidity ສູງເນາະ. ອັນນີ້ໃຫ້ເຂົ້າໃຈງ່າຍໆເລີຍສຳລັບຕົວນີ້ ຄືເວົ້າງ່າຍໆ ຄືຖ້າວ່າເຮົາຂາຍແບບໄດ້ລາຄາປັດຈຸບັນເລີຍເນາະ ຢາກຂາຍຕອນນີ້ເນີ້ຍ ແລ້ວມີຄົນມາຊື້ຕອນນີ້ ລາຄາທີ່ເຮົາຂາຍເນາະ ລາຄາປັດຈຸບັນຂອງລາຄາຫຼຽນທີ່ເຮົາຈະຂາຍຫັ້ນນະ. ແລ້ວເຮົາມາຟັງຂໍ້ດີ ແລະ ຂໍ້ເສຍຂອງ liquidity ສູງກັບ liquidity ຕ່ຳເນີ້ຍ ມັນແຕກຕ່າງກັນແນວໃດເນາະ? ມັນມີຂໍ້ດີ ແລະ ຂໍ້ເສຍໃນແບບໃດ? ດຽວຈະມາເວົ້າຂໍ້ດີກ່ອນເນາະ. ເຊິ່ງຂໍ້ດີທີ່ວ່າສູງເນີ້ຍ ມັນສາມາດຊື້ຂາຍໄດ້ໄວເນາະ, ລາຄາຊື້ ແລະ ລາຄາຂາຍຫັ້ນຢູ່ໃກ້ຄຽງກັນເນາະ ກໍຖືວ່າໂອເຄ. ອັນນີ້ຄືຂໍ້ດີຂອງ liquidity ສູງເດີ້. ນີ້ກໍເໝາະເລີຍເນາະ ເໝາະກັບເທຣດເດີ ຫຼືວ່ານັກລົງທຶນຫຍັງຕ່າງໆເນາະ. ສຳລັບຕົວນີ້ນີ້ ແນ່ນອນຫຼາຍຄົນນີ້ຈະມັກເນາະ, ໃຜທີ່ເປັນເທຣດເດີນີ້ ຖ້າວ່າເຂົ້າໃຈຕົວນີ້ລະມັກແນ່ນອນເນາະ ກ່ຽວກັບຕົວນີ້. ແລ້ວບັດນີ້ເຮົາມາຟັງຂໍ້ເສຍຂອງມັນເນາະ, ຂໍ້ເສຍ liquidity ຕ່ຳເນາະ ມັນມີຂໍ້ເສຍແບບໃດເນາະ? ເປັນຫຍັງເຮົາຈຶ່ງບໍ່ມັກມັນ? ເວລາເຮົາຈະຊື້ ຫຼືວ່າຈະຂາຍຫັ້ນ ມັນຍາກເນາະ ແລ້ວກະລາຄາຂອງມັນກໍຜັນຜວນແຮງອີກ ແລະ ອີ່ຫຍັງເຂົາເອີ້ນຫຍັງກະ slippage ເນາະ, slippage ຂອງມັນກໍກວ້າງອີກເນາະ. ເວລາເຮົາຈະຊື້ ຫຼືວ່າວາງຄຳສັ່ງອໍເດີໃຫຍ່ຫັ້ນ ມັນເກີດອີ່ຫຍັງກະ slippage ຕົວນີ້ຄ່ອນຂ້າງກວ້າງເນາະ. ບໍ່ຮູ້ວ່າອ່ານຖືກບໍ່ ລອງໄປແປເອົາເດີເນາະ, slippage ອີ່ຫຍັງແຫຼະ ປະມານນີ້ເນາະ ເຂົາເອີ້ນເນາະ slippage ປະມານນີ້ເນາະ. ແລະ ສະຫຼຸບງ່າຍໆເລີຍເນາະ ສຳລັບ liquidity ເນີ້ຍ ມັນເປັນສະພາບຂອງຕະຫຼາດເນາະ ທີ່ສາມາດໃນການຊື້ ແລະ ໃນການຂາຍຊັບສິນໄດ້ແບບວ່ອງໄວທັນທີທັນໃຈເລີຍ ໂດຍທີ່ລາຄາຂອງມັນບໍ່ມີຫຍັງປ່ຽນແປງ. ແລະ ຖ້າຕະຫຼາດມັນເກີດ ຫຼືວ່າມັນມີ liquidity ສູງເນີ້ຍ ມັນຈະເຮັດໃນການຊື້ໃນການຂາຍຂອງເຮົາເນີ້ຍໄດ້ງ່າຍຂຶ້ນນັ້ນເອງ, ລົດຕົ້ນທຶນໃນການເທຣດ, ລົດຄວາມສ່ຽງໃນການເທຣດຂອງເຮົາ ແລະ ຍັງລົດອີ່ຫຍັງອີກ slippage ປະມານນີ້ແຫຼະ ຖ້າວ່າອ່ານບໍ່ຜິດເນາະ slippage ເນາະ ເພາະວ່າບໍ່ຄ່ອຍເກັ່ງອັງກິດປານໃດເນາະ. ມັນຊ່ວຍຕົວນີ້ໄດ້ຫຼາຍເນາະ ແຕ່ວ່າຈະເຂົ້າໃຈຄວາມໝາຍມັນຢູ່ເນາະ, ເຊິ່ງຈະອ່ານບໍ່ອອກ ແຕ່ວ່າໄປສຶກສາຄວາມໝາຍມັນແຫຼະເນາະ. ເຊິ່ງນີ້ກໍຈະເປັນຄ່າວໆເນາະ ກ່ຽວກັບຄວາມໝາຍເນາະ ແລະກະຂໍ້ດີຂໍ້ເສຍຂອງມັນເນາະ ກ່ຽວກັບ liquidity ສູງ liquidity ຕ່ຳເນາະ. ອັນນີ້ກໍຈັກເວົ້າຖືກເວົ້າຜິດ ກະລອງໄປສຶກສາຂໍ້ມູນເພີ່ມເຕີມໄດ້. ອັນນີ້ຄືຄ່າວໆເນາະ ສຳລັບທີ່ວ່າແຈັກມາເວົ້ານີ້ນະ. ສຳລັບຄລິບວິດີໂອນີ້ ບາຍບາຍ.